ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບວາບມາທີ່ເມືອງຊົນນະບູລີແລ້ວພີ່ນ້ອງ. ກັບມາຮອດມື້ຄືນນີ້ພີ່ນ້ອງ ທຳອິດວ່າຊິເດີນທາງຕອນກາງເວັນຂອງມື້ນີ້ ວັນທີ 15 ເພື່ອທີ່ຈະມາຮອດຕອນມື້ແລງກັບແມ່ນາງ ແຕ່ວ່າພໍດີວ່າຢູ່ທີ່ບ້ານຕັງຫວາຍນ້ຳ ເມືອງຊົນນະບູລີ ແຂວງສະຫວັນນະເຂດ ເພິ່ນມີຜ້າປ່າມື້ວານນີ້ ແລ້ວກະມື້ນີ້ລະແມ່ນເພິ່ນຊິວາງສິລາລຶກໃນການສ້າງສາລາໂຮງທຳຫຼັງໃໝ່. ຍາຄູໂທບອກທິບມື້ວານນີ້ ກໍເລີຍວ່າເດີນທາງດ່ວນມາມື້ຄືນນີ້ເລີຍພີ່ນ້ອງ ນັ່ງລົດເມມາ ມາຮອດຕອນເຊົ້າປະມານຕີ 4 ຫຼືວ່າ 4 ໂມງເຊົ້າ ກະນ້ອງເຂີຍນ້ອງສາວໄປຮັບ ແລ້ວກະຈຶ່ງເດີນທາງມາ. ນ້ຳມັນລົດພັດບໍ່ມີພີ່ນ້ອງ ມື້ວານນີ້ເພິ່ນພັດບໍ່ໄດ້ໃສ່ໄວ້ຫັ້ນນະ ນ້ອງເຂີຍບໍ່ຢູ່ ແລ້ວກໍບໍ່ໄດ້ໃສ່ໄວ້ ແລ້ວເຂົາເຈົ້າປິດໄວ້ເນາະມື້ວານນີ້ ແລ້ວມື້ເຊົ້ານີ້ລະນ້ຳມັນລົດເບິດ ບັດນີ້ກໍເລີຍອອກມາຊ້າພີ່ນ້ອງ ກໍເລີຍວ່າຖ້າປ້ຳນ້ຳມັນເປີດແລ້ວຈຶ່ງໃສ່ ແລ້ວກໍຈຶ່ງເດີນທາງມາ. ສ່ວນຊິມາຮອດນີ້ກໍເລີຍສາຍ ຕອນນີ້ເປັນເວລາປະມານ 9 ໂມງປາຍ ເກືອບ 10 ໂມງຍັງແລ້ວພີ່ນ້ອງ ແຕ່ວ່າກໍຍັງມາທັນຢູ່. ເພິ່ນຫັ້ນແຫ່ຜ້າປ່າ ທອດຜ້າປ່າມື້ກີ້ນີ້ ທອດມື້ກີ້ນີ້ ຈຳນວນເງິນປະມານ 66 ລ້ານກັບ 20,000 ກວ່າບາດ ແລ້ວກະ 100 ໂດລາ. ຕອນນີ້ກະເພິ່ນກຳລັງຖວາຍ ພິທີຕໍ່ໄປກະຊິເປັນພິທີວາງສິລາລຶກ. ງານແທ້ໆກໍຄືພິທີວາງສິລາລຶກສ້າງສາລາໂຮງທຳ ຜ້າປ່າສາມັກຄີ ແລະ ບຸນກອງເຂົ້າ. ອັນນີ້ກະເປັນວັດທີ່ວ່າເຄີຍມາແຫຼະພີ່ນ້ອງ ປີທີ່ແລ້ວກະມາ ບ່ອນທີ່ວ່າມີຄົນຫຼາຍໆ ທີ່ເຮົາເຄີຍເອົາເຄື່ອງມາແຈກເມື່ອປີທີ່ແລ້ວນີ້ເດ້ພີ່ນ້ອງ. ນີ້ເດ້ ເຮົາເຄີຍເອົາເຄື່ອງມາແຈກຢູ່ບ່ອນນັ້ນເນາະ ແລ້ວກະມາຕັ້ງໂຮງທານຢູ່ບ່ອນນີ້ ທີມງານເຮົາມາເຮັດໂຮງທານ ແລ້ວກະມາແຈກຊ່ວຍເພິ່ນຫັ້ນເດ້. ບ່ອນນີ້ລະມີທັງຜູ້ເຖົ້າເດັກນ້ອຍທີ່ວ່າເພິ່ນມາແຫ່ປີທີ່ແລ້ວນີ້ ມ່ວນໆ ຄົນຫຼາຍໆຫັ້ນເດ້ພີ່ນ້ອງ ຈື່ໄດ້ບໍ່? ອັນນີ້ກະໂຮງທານເດ້ນີ້. ທາງນີ້ກໍຊິແມ່ນໂຮງທານເດີທີ່ເບິ່ງ ໝາກຫຸ່ງ ຄົນ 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 ພີ້ ທາງພີ້ ເຂົ້າຈີ່ ນີ້ນະ ເປ້ນະ ຄົນຫຼາຍໆ ເບິ່ງ ຄົນມາເອົາບໍ່ ໂຮງທານເຂົ້າຈີ່ພີ່ນ້ອງ ດູນະ. ທີມໃດແດ່ເນາະມານີ້? ໂອ້ຍ ມີທີມເຮົາຢູ່ບໍ່? ປົກກະຕິທີມງານເຮົາກໍມັກມາຢູ່ເດ້. ເທບພະວົງສາເນາະ ເປັນທ່ານໂບລານ ທາງພີ້ກໍຈະເປັນບ່ອນເຮັດພິທີ. ເຂົ້າສູ່ພິທີວາງສິລາລຶກ ຈະເລີນພອນ. ເດ້ ກຳລັງຊິເຂົ້າ ແລະ ກະລຳດັບຕໍ່ໄປ ມາທັນພໍດີ ກະສັດທາຍາດໂຍມເຮົາຈະໄດ້ເຂົ້າສູ່ພິທີ ແລະ ຫຼັງຈາກນັ້ນກະຈະໄດ້ວາງແຜ່ນສິລາລຶກເນາະ ຫຼັງຈາກຕອກເສົາເຂັມແລ້ວ. ມາພໍດີທັນພິທີ. ອະປະລາຈິຕະພັນລັງເກ ທິເສ ປັດຖະວິມຸກຂະເລ ອະພິເສເກ ຕານັງ ອັກຂັປປະໂຕ ປະໂມທັນຕິ ສຸນັກຂັດຕັງ ສຸມັງຄະລັງ ສຸພາຄະຕັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຍະສຸ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ນະພັນທັນເຕ ປະທັກຂິເນ. ເອົາ ຫຼັງຈາກພໍ່ແມ່ຄູບາອາຈານວາງແລ້ວ ກະສັດທາຍາດໂຍມເຮົາກະຂຶ້ນມາເນາະ ມາຕອກຫຼັກ ຫຼືວ່າວາງສິລາລຶກ ຈະເລີນພອນ ສັດທາຍາດໂຍມ ພໍ່ແມ່ຄູບາອາຈານເຮົາ ຂໍອາລາທະນານິມົນກັນໜ້ອຍ ທຸກຮູບທຸກອົງ. ວັດມູນນິທິທຳມະຫາ ວິຫານ. ຕໍ່ໄປຈະເປັນພິທີວາງສິລາລຶກເນາະ ສາລາໂຮງທຳ ວັດມູນນິທິທຳມະຫາວິຫານເນາະ ໄວ້ນຳຄົນບຸນຂອງເຮົາ. ເອົາ ພວກເຮົາພາກັນສາທຸນຳກັນເດີ. ສາທຸ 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 ອະນຸໂມທາມິ ສາທຸ. ເອົາຫວ່ານ ຫວ່ານ ຫວ່ານດອກໄມ້ໃສ່. ເອົານ້ຳມົນ ເອົານ້ຳມົນມານຳ. ໃຊ້ນ້ຳສິດເດ້ມາ. ເອົານ້ຳມົນ ນ້ຳຫອມ ນ້ຳຫອມ. ເພື່ອເປັນສິລິມົງຄົນເນາະ ໃນພິທີວາງສີລາເລີກສ້າງສາລາໂຮງທຳ ເພື່ອຈະໄດ້ນຳໃຊ້ເຂົ້າໃນທາງພະພຸດທະສາສະໜາ ພິທີກຳທາງສາສະໜາ ກໍຖືວ່າເປັນບຸນເປັນກຸສົນມື້ນີ້ເນາະ ຈຶ່ງໄດ້ຮັບຄຳເມດຕາຈາກຄະນະສົງ ຄູບາອາຈານ ຄະນະປົກຄອງແຂວງ ນຳໂດຍພະເດດພະຄຸນ. ເອົາ ຖ່າຍຮູບພາບໜ້ອຍໜຶ່ງເນາະ ເອົາ ຖ່າຍຮູບພາບລວມ ເອົາ ເຊີນໂຍມແມ່ເຈົ້າພາບເນາະ ຄູບາອາຈານເຮົາ ໄປ ເອົາມາ ນີ້ມານັ່ງທາງພີ້ແມ່ ເຈົ້າສຸດ ເຈົ້າສິດສຸດ. ວັນຕັນເຕ ປະທັກຂິເນ ສາທຸ. ເອົາ ເຊີນຖ່າຍຮູບພາບຮ່ວມກັນ ເອົາແບບໃດ ເອົາທາງນີ້ບໍ່? ສາທຸ ສາທຸ. ເອົາ ນິມົນຍາທ່ານຕົ້ນ ບາດນີ້ຍາທ່ານຕົ້ນສາມ ແລ້ວກໍທາງການນຳຂອງເມືອງເພິ່ນເນາະ. ເອົາ ຈະເລີນພອນ ເຊີນທາງທ່ານຮອງເລຂາຂອງເມືອງເຮົາໃຫ້ກຽດລັນກ້ອງເນາະ ລວມທັງໝົດເປັນເກົ້າ ເພື່ອເປັນມົງຄົນເນາະ. ເອົາ ສາທຸ ເອົາ ຕໍ່ໄປ ຂໍເຊີນ. ເອົາ ເຊີນ ເຊີນ ແລ້ວກໍມາ ມາ ມາ ສະຖານໂຍມເຮົາ ຫຼັງຈາກນັ້ນກໍໄດ້ ແມ່ອອກທິບ ມາພີ້ແດ່ ແມ່ອອກທິບ ມາຖ່າຍຮູບໃຫ້ຢູ່ພີ້ແດ່. ອໍ ໂດຍ ໂດຍ. ຕະໄວນ້ຳໃສບ້ານໃດກໍໄດ້ ນົບມື ໂນນຍາງ ໂນນຍາງ ມານັ່ງໜ້າ ຕະໄວນ້ຳກໍມານັ່ງໜ້າ ບ້ານພີນ ບ້ານພີນ ພີນໃຕ້ ພີນເໜືອ. ແນມພີ້ເດີ ແນມພີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ເງິນວຽນຢູ່ລົດ ເງິນບາດ. ເຫັນ ເຫັນ. ຫາແລ້ວຕອກ. ອ້າວ ແມ່ນບໍ່? ເອົ້າ ເອົ້າ ມາທາງພີ້ເລີຍ ໄດ້ມາທາງພີ້ເລີຍ. ເອົ້າ ກາຍແລ້ວຊະ. ເອົາ ກູລັກລູກນະລູກ ກູລັກລູກເດ້ ເອົາ ກູລັກລູກນະ. ອອກແລ້ວ ຕົວນີ້ຮ້ອນ ອອກແລ້ວນີ້ ປິດເອງມັນຮຽບຮ້ອຍ. ບຸນຮ້ອນຍອດເທິງພໍດີພີ່ນ້ອງເອີຍ ເກືອບແມ່ນມາບໍ່ທັນ ພິທີວາງສີລາເລີກສ້າງສາລາໂຮງທຳຫຼັງໃໝ່ ບ້ານຕັງຫວາຍນ້ຳ. ບັນຍາກາດຢູ່ໂຮງທານເມື່ອກີ້ນີ້ຄຶກຄື້ນຂະໜາດພີ່ນ້ອງ ແຕ່ວ່າຕອນນີ້ກໍຄືເບົາບາງແລ້ວເນາະ ເພາະວ່າເຄື່ອງທີ່ເພິ່ນເອົາມາເຮັດໂຮງທານກໍຄືຊິເບິດແລ້ວພີ່ນ້ອງ ເພາະວ່າຂາຍດີແຮງເນາະ ແຈກນຳຈົນບໍ່ຫວັ່ນບໍ່ໄຫວພີ່ນ້ອງ. ມີທັງໂຮງທານເຂົ້າຈີ່ໃສ່ນົມເນາະ ແລ້ວກະມີໂຮງທານເປັນພວກນ້ຳພີ່ນ້ອງ ນ້ຳອ້ອຍເນາະ ແລ້ວກະອັນນ້ຳຂຽວບໍ ນ້ຳຂຽວນ້ຳແດງເນາະ ແລ້ວກະຢູ່ນີ້ກະມີໂຮງທານຕຳບັກຫຸ່ງກັບໄອ້ເຂົ້າປຸ້ນພີ່ນ້ອງ ເພິ່ນໃສ່ເປັນຖາດເປັນຖາດໄວ້ເນາະ ຈັດລຽງແລ້ວກະແຈກໃຫ້. ຕອນນີ້ກະເບິດແລ້ວພີ່ນ້ອງ ເບິດທຸກຢ່າງເລີຍເນາະໂຮງທານ. ຜູ້ໃດມາຊ້າແມ່ນບໍ່ໄດ້ກິນພີ່ນ້ອງ ເບິດແລ້ວຕອນນີ້. ໂດຍ ແມ່ເປັນເຈົ້າພາບກະຖິນເນາະ ເພິ່ນມາ. ເຈົ້າພາບຜ້າປ່າ ເຈົ້າພາບກະຖິນເນາະ. ຕອນນີ້ກະໃກ້ຊິທ່ຽງແລ້ວພີ່ນ້ອງ ເພິ່ນກະເລີ່ມທະຍອຍຂົນພາເຂົ້າເນາະ ໄປໃຫ້ຄູບາເພິ່ນສັນພີ່ນ້ອງເນາະ ຂົນລົງໄປທາງລຸ່ມ. ແມ່ນລະ ຖືກຂ້ອຍກັບມາ. ບໍ່ຖືກຊິບໍ່ຍອມ ບໍ່ຖືກກໍມາ ເຂົາພີ່ນ້ອງ ເຮົາຈະມົວ ໄປ ເຂົ້າມາໄກແທ້. ຄັນເຮົາຊິປະໄວ້ຜູ້ດຽວກໍມັນເຮັດບໍ່ເປັນເນາະ ພີ່ນ້ອງ. ຈະໂດຍ ຈະໂດຍ ສະບາຍເນາະ. ເອົານີ້ໄປເວີຍ ເຂົາກິນບໍ່ຢາກວຽກຢາກອະໄພ. ແຕ່ກ່ອນໃດສະເໝີເອີຍເນາະ ສາວໜຸ່ມ ຊາຍໜຸ່ມ ຍິງຊະກັນ ຊາຍຊະກັນເນາະ ໃຜຈະຮ່ວມສາດຕັກບາດຮ່ວມກັນ ເບຍບິນນຳລວມຈາເນາະ. ເອົາ ເຂົ້າມາ ເຂົ້າມາ. ເອົາ ໃຫ້ເບິ່ງກັນເດີພີ່ນ້ອງເອີຍເນາະ. ຕະໝອຍຈາຈິ ອັນນີ້ກໍຄືຊິແມ່ນໄມ້ທີ່ເພິ່ນຈະເອົາມາສ້າງເປັນສາລາໂຮງທຳຫຼັງໃໝ່ແຫຼະພີ່ນ້ອງ ແລະ ສາລາຫຼັງໃໝ່ທີ່ກຳລັງຈະສ້າງ ກໍຈະສ້າງຢູ່ບ່ອນເຮັດພິທີນີ້ເລີຍ ແລະ ນີ້ກໍຄືເປັນບໍລິເວນທີ່ວ່າເພິ່ນຈັດງານ. ນີ້ກໍຈະເປັນບັນຍາກາດພາຍໃນບໍລິເວນວັດ. ຄັ້ງນີ້ເປັນຄັ້ງທີສອງທີ່ວ່າທິບໄດ້ມາຮ່ວມງານຜ້າປ່າຢູ່ທີ່ບ້ານຕັງຫວາຍນ້ຳແຫ່ງນີ້. ມາປີທີ່ແລ້ວມາຕອນແຫ່ຜ້າປ່າຢູ່ສະເພາະຕອນກາງເວັນ ແຕ່ວ່າບໍ່ໄດ້ຢູ່ຕອນກາງຄືນ. ເສຍດາຍຂະໜາດວ່າຕອນນັ້ນເຂົາເຈົ້າວ່າກາງຄືນຫາກມ່ວນໆ ແຕ່ວ່າທິບບໍ່ໄດ້ຢູ່. ຄິດວ່າຖ້າມີບຸນຢູ່ບ້ານນີ້ອີກ ຊິລອງມາເບິ່ງບັນຍາກາດຕອນກາງຄືນ ແຕ່ວ່າທິບຫັ້ນຫາກະຮູ້ ແລ້ວກະຫາກະເດີນທາງມາ ກະເລີຍບໍ່ທັນມື້ເພິ່ນແຫ່ນະພີ່ນ້ອງ. ແຕ່ວ່າມີພາບຕອນແຫ່ຢູ່ ຊິໃຫ້ເບິ່ງໃນຕອນທ້າຍວິດີໂອເດີ. ພາບມື້ກີ້ທີ່ວ່າເປັນກະສອບຢູ່ລະແມ່ນສອບເຂົ້າເປືອກທີ່ວ່າຄົນເອົາລົງມາວັດໃນງານນີ້ ລະແມ່ນພິທີວາງສິລາເລີກ ບຸນກອງເຂົ້າ ແລ້ວກະບຸນຜ້າປ່າ. ແຕ່ວ່າເຂົ້າຫັ້ນບໍ່ໄດ້ກອງຢູ່ເທິງສາລາ ເນື່ອງຈາກວ່າສາລາຫັ້ນຫຼັງນ້ອຍ ສະເພາະຍາດໂຍມກະເຕັມກັນລະ ແລະ ເນື່ອງຈາກວ່າສາລາຫຼັງນີ້ກະເກົ່າແກ່ມາຫຼາຍປີແລ້ວ ກະເລີຍວ່າຜຸພັງໄປຕາມການເວລາ ເພິ່ນກະເລີຍວ່າຊິໄດ້ສ້າງສາລາໂຮງທຳຫຼັງໃໝ່ນີ້ແຫຼະ. ທິບກະໄດ້ໂມເງິນຈຳນວນໜຶ່ງເພື່ອຮ່ວມສ້າງສາລາໂຮງທຳຫຼັງໃໝ່ນຳເພິ່ນ. ສຳລັບພີ່ນ້ອງ ຫຼືວ່າ FC ຊ່ອງທິບ Channel ຜູ້ທີ່ມີຈິດໃຈໃສ່ສັດທາເຫຼື້ອມໃສໃນພະພຸດທະສາສະໜາ ກະສາມາດປະກອບສ່ວນທຶນຮອນຜູ້ລະເລັກຜູ້ລະນ້ອຍຕາມກຳລັງສັດທາ ເພື່ອສ້າງບຸນສ້າງກຸສົນ ສ້າງສາລາໂຮງທຳຫຼັງນີ້ນຳກັນເດີພີ່ນ້ອງ. ອັນນີ້ກະເປັນພາບບັນຍາກາດພາຍໃນວັດ ສະຖານທີ່ວັດກະຖືວ່າຍັງກວ້າງຂວາງຢູ່. ສຳລັບສາລາໂຮງທຳຫຼັງໃໝ່ນີ້ທີ່ເພິ່ນຈະສ້າງກະຄືມີຂະໜາດ 15 ຄູນ 28 ແມັດ. ງົບຕັ້ງຕົ້ນທີ່ຈະສ້າງສາລານີ້ ທິບຄິດວ່າໜ້າຈະມາຈາກຍອດຜ້າປ່າໃນຄັ້ງນີ້. ທິບມາພໍດີທັນຕອນເພິ່ນອ່ານຍອດຜ້າປ່າພໍດີ. ຍອດເງິນກີບ 66 ລ້ານກີບ ຫຼືວ່າປະມານ 101,000 ກວ່າບາດ. ເງິນບາດປະມານ 21,290 ບາດ ແລ້ວກະເງິນດອນລາຫັ້ນປະມານ 100 ຫຼຽນ. ແຕ່ວ່າໃນການກໍ່ສ້າງສາລາໂຮງທຳຫຼັງໜຶ່ງໃຫ້ສຳເລັດ ກະຍັງຕ້ອງໃຊ້ງົບອີກຫຼາຍ. ໄປ ບາດນີ້ພີ່ນ້ອງໄປເບິ່ງບັນຍາກາດການແຫ່ຜ້າປ່າໃນມື້ວານນີ້ ພາບອາດຈະຫຼາຍຕາແດ່ນິດໜຶ່ງ. ມື້ວານນີ້ມາບໍ່ທັນແຫ່ຜ້າປ່າ ກະເລີຍຂໍຄລິບນຳຄູບາເພິ່ນຖ່າຍໄວ້. ອັນນີ້ກະຄືບັນຍາກາດໃນການແຫ່ຜ້າປ່າມື້ວານນີ້. ປີກາຍນີ້ເພິ່ນກະຈະຕັ້ງຕົ້ນແຫ່ຜ້າປ່າຢູ່ບ່ອນທາງເຂົ້າບ້ານ ປີນີ້ກະໜ້າຈະຄືກັນ. ປີທີ່ແລ້ວນີ້ທີ່ວ່າຄົນຫຼາຍໆມາ ປີນີ້ຄົນແຮງຫຼາຍກວ່າປີທີ່ແລ້ວອີກ. ພາບທີ່ພີ່ນ້ອງໄດ້ເຫັນຢູ່ໃນຕອນນີ້ແມ່ນເປັນພາບຂະບວນແຫ່ຜ້າປ່າ ເຊິ່ງບໍ່ທັນໄດ້ຢູ່ທາງດ້ານໃນເທື່ອ. ຕອນນີ້ຫາກະແຫ່ມາຮອດທາງເຂົ້າວັດ. ໃນຂະບວນການແຫ່ນີ້ກະຈະມີນ້ອງໆນັກຮຽນຟ້ອນໄປນຳ. ເສຍດາຍທີ່ບໍ່ໄດ້ມາຖ່າຍເອງ. ຄົນບ້ານທິບກະມາຫຼາຍໆໄດ໋ ບາງຄົນກະມາຕັ້ງແຕ່ມື້ວານນີ້ ແລ້ວກະນອນຢູ່ວັດ ມື້ເຊົ້ານີ້ກະທອດຜ້າປ່າແລ້ວຈຶ່ງເດີນທາງກັບ. ບ້ານຕັງຫວາຍນ້ຳນີ້ລະແມ່ນບ້ານຍ່ານຸ່ນ. ຍ່ານຸ່ນກະຄືເປັນຄູບາຢູ່ບ້ານທິບ ຢູ່ບ້ານວັດໂນນສະຫວ່າງໃຕ້. ສັດທາຍາດໂຍມກະມານຳເພິ່ນຫຼາຍ ແລະກະມີຍາຄູສົມສີ ທີ່ວ່າເພິ່ນເປັນຄົນໂທແຈ້ງທິບ ທີ່ເພິ່ນເອີ້ນໃຫ້ທິບໄປຖ່າຍຮູບຕອນວາງສິລາເລີກຫັ້ນເດ້ພີ່ນ້ອງ. ພີ່ນ້ອງເຄີຍໄດ້ຟັງເພງລາວເພງໜຶ່ງບໍ່? ເພງຕັງຫວາຍທີ່ເຂົາຮ້ອງ ຍວກຍົວກ ອະຍວກຍົວກ ຍວກຍົວກ. ຕົ້ນສະບັບເພງນັ້ນຜູ້ແຕ່ງລະແມ່ນຢູ່ບ້ານຕັງຫວາຍ ເຊິ່ງບ້ານຕັງຫວາຍນີ້ມີຢູ່ສອງບ້ານ ກະຄືບ້ານຕັງຫວາຍໂຄກ ແລະກະຕັງຫວາຍນ້ຳ. ບ້ານທີ່ເຮົາຢູ່ໃນຕອນນີ້ລະແມ່ນບ້ານຕັງຫວາຍນ້ຳ. ບ້ານຕັງຫວາຍໂຄກລະແມ່ນຢູ່ທາງຈຸດສຸມຕັງຫວາຍ ບ່ອນທີ່ໄປນອນກິນເລືອດແປງເປັດຢູ່ເຮືອນໝູ່ຫັ້ນເດ້ ມື້ນັ້ນຫັ້ນນະ. ເດີນທາງໄປຫຼິ້ນງານດົນຕີລະແມ່ນຜ່ານບ້ານນັ້ນຢູ່. ໃນວິດີໂອກ່ອນຫາມີພາບບ້ານນັ້ນຢູ່. ທິບຊິເລົ່າປະຫວັດໃຫ້ຟັງໜ້ອຍໜຶ່ງ. ບ້ານຕັງວາຍ, ຕັງກໍຄືເກົ້າອີ້, ວາຍກໍຄືວາຍ, ວາຍທີ່ເອົາມາສານເຮັດເປັນຕັງວາຍ. ແຕ່ກ່ອນຫາວາຍຫຼາຍ ເພິ່ນກໍເອົາວາຍຫາມາສານເປັນຕັງ ຫຼືວ່າເປັນເກົ້າອີ້. ຜູ້ເຖົ້າຜູ້ແກ່ເພິ່ນກໍເລີຍເອົາຄຳວ່າຕັງວາຍຫາມາຕັ້ງເປັນຊື່ບ້ານ. ແຕ່ກ່ອນມີຊົນເຜົ່າກະແມບ ເຊິ່ງເປັນຊົນກຸ່ມນ້ອຍ ເຊິ່ງນອນຢູ່ໃນເຜົ່າບູໃນປັດຈຸບັນ ໄດ້ມາຕັ້ງຖິ່ນຖານແຄມແມ່ນ້ຳເຊບັ້ງຫຽງ. ຫຼັງຈາກນັ້ນກໍໄດ້ມີບາງຄອບຄົວຈາກບ້ານຕັງວາຍຫັ້ນນະ ເພິ່ນໄດ້ມາຕັ້ງຖິ່ນຖານລວມກັບບ້ານກະແມບ. ແຕ່ກ່ອນຈະໃຊ້ຊື່ວ່າບ້ານກະແມບ ແຕ່ວ່າຮູ້ສຶກວ່າມັນບໍ່ມ່ວນ ຕໍ່ມາກໍໄດ້ປ່ຽນຊື່ເປັນບ້ານຕັງວາຍ. ເນື່ອງຈາກວ່າບ້ານຢູ່ແຄມແມ່ນ້ຳ ເພິ່ນກໍເລີຍຕັ້ງເປັນບ້ານຕັງວາຍນ້ຳ ກໍເລີຍມີຕັງວາຍໂຄກກັບຕັງວາຍນ້ຳ. ເນື່ອງຈາກວ່າເປັນບ້ານຢູ່ໃກ້ແຄມແມ່ນ້ຳ ແຕ່ລະປີກໍມີການກັດເຊາະ ເພິ່ນກໍເລີຍໂຍກຍ້າຍບ້ານຈາກບ່ອນເກົ່າຫັ້ນມາຢູ່ບ່ອນໃໝ່ ກໍຄືບ່ອນທີ່ຕັ້ງຢູ່ໃນປັດຈຸບັນນີ້. ບ້ານເກົ່າກໍເລີຍກາຍເປັນບ້ານຮ້າງ ເຊິ່ງຫ່າງຈາກນີ້ໄປປະມານ 2 ກິໂລ. ແຕ່ກ່ອນຢູ່ແຖວນີ້ກໍຊິມີລະປືບ ຫຼືວ່າບຸນລະປືບ ທີ່ວ່າລົ້ມງົວຫຼາຍໂຕຫັ້ນເດ ແຕ່ວ່າປັດຈຸບັນນີ້ບໍ່ມີ ເພາະວ່າມີສາສະໜາພຸດເຂົ້າມາ. ຄົນຫຼາຍຄັກເນາະພີ່ນ້ອງ ຫຼາຍກວ່າປີກາຍທີ່ທິບມາອີກ. ທິບກໍເຫັນວິດີໂອນີ້ພ້ອມກັບທຸກຄົນ ພາບອາດຈະລາຍຕາ ແລະກໍບໍ່ຊັດເຈນປານໃດ ແຕ່ກໍຂອບໃຈຍ່າທີ່ວ່າມີຄລິບໄວ້ໃຫ້. ເຈີຄົນຮູ້ຈັກໃນງານ ເພິ່ນວ່າມື້ວານນີ້ມ່ວນໆ ເຈົ້າພັດບໍ່ມາ ມາຈັ່ງໃດຢູ່ວຽງຈັນ ຍ່າໂທບອກ ພໍດີຕອນເຂົາເຈົ້າແຫ່ຜ້າປ່າກໍບໍ່ທັນແຫຼະ. ແຕ່ວ່າໄດ້ຍິນວ່າມື້ວານນີ້ຫັ້ນບໍ່ມີໂຮງທານ ຍາຄູເພິ່ນບໍ່ໃຫ້ເຮັດໂຮງທານມື້ວານ ໃຫ້ມາເຮັດຕອນເຊົ້າຂອງມື້ນີ້ແທນ. ແລ້ວກໍມື້ຄືນນີ້ກໍບໍ່ໄດ້ມີການຄົບງານຕາມປະເພນີ ເນື່ອງຈາກວ່າຊ່ວງນີ້ກໍເປັນຊ່ວງເລືອກຕັ້ງ ເພິ່ນກໍເລີຍບໍ່ໃຫ້ຫຼິ້ນດົນຕີ. ເວົ້າງ່າຍໆກໍຄືບໍ່ໃຫ້ມີການຮ້ອງລຳທຳເພງ ແລ້ວກໍບໍ່ໃຫ້ສ້າງສຽງດັງ. ຍິ້ມແດ່ນາງ. ທິບລືມເວົ້າ ສຳລັບງານຜ້າປ່າແມ່ນເຈົ້າພາບມາຈາກວຽງຈັນ ໄລຍະທາງກໍຫຼາຍກິໂລຢູ່ໃດ໋ ຈາກບ້ານທິບມານີ້ກໍປະມານ 40 ກິໂລຖ້ວນ. ປີກາຍນີ້ກໍມີຜ້າປ່າ ປີນີ້ກໍມີອີກ ແຕ່ວ່າປີນີ້ບໍ່ໄດ້ງັນ. ບ້ານຕັງວາຍນ້ຳນີ້ເປັນໝູ່ບ້ານລາວເທິງ ຢູ່ໃນເມືອງຊົນນີ້ລະແມ່ນມີຢູ່ສອງຊົນເຜົ່າ ກໍຄືຊົນເຜົ່າລາວເທິງກັບຊົນເຜົ່າລາວລຸ່ມ ບໍ່ມີຊົນເຜົ່າມົ້ງ ຫຼືວ່າລາວສູງ. ເຊິ່ງຊົນເຜົ່າລາວເທິງນີ້ກໍຊິແມ່ນຊົນເຜົ່າບຣູ ໝາຍເຖິງວ່າມີຊົນເຜົ່າກຸ່ມນ້ອຍຫຼາຍໆ ແຕ່ວ່າລວມຢູ່ໃນຊົນເຜົ່າບຣູ. ຄືຢູ່ໃນລາວແຕ່ກ່ອນເພິ່ນຈະແບ່ງອອກເປັນສາມຊົນເຜົ່າໃຫຍ່ໆ ກໍຄືລາວລຸ່ມ ລາວເທິງ ລາວສູງ. ແຕ່ວ່າປັດຈຸບັນນີ້ເພິ່ນບໍ່ໃຫ້ເອີ້ນລາວສູງ ເພິ່ນໃຫ້ເອີ້ນເປັນຊົນເຜົ່າມົ້ງ. ຄືວ່າຄົນມົ້ງຫັ້ນນະ ເພິ່ນບໍ່ຢາກໃຫ້ເອີ້ນລາວສູງ ເພິ່ນໃຫ້ເອີ້ນເປັນຊົນເຜົ່າມົ້ງ. ຖ້າຊົນເຜົ່າຍ່ອຍໆ ລວມທັງໝົດໃນລາວລະແມ່ນມີປະມານ 49 ຊົນເຜົ່າ ແຕ່ວ່າກໍນອນຢູ່ໃນສາມຊົນເຜົ່າໃຫຍ່ນີ້. ຊົນເຜົ່າບຣູກໍຊິນອນຢູ່ໃນຊົນເຜົ່າລາວເທິງ. ຈື່ຢູ່ຕິ ຈື່ບໍ່? ຈື່. ຫຼັງຈາກອອກຈາກວັດມາ ທິບກໍມາແວ່ເຮືອນໝູ່ ເພາະວ່າທິບຫັ້ນມີໝູ່ຄົນໜຶ່ງຢູ່ທີ່ບ້ານນີ້. ແຕ່ກ່ອນຫັ້ນຮຽນມັດທະຍົມປາຍນຳກັນ ແຕ່ວ່າໝູ່ທິບນີ້ເປັນໂລກຊັກ ລາວເຄີຍຊັກຢູ່ໂຮງຮຽນເທື່ອໜຶ່ງຕອນ ມ.6 ຫັ້ນນະ ລາວກໍເລີຍອອກໂຮງຮຽນເລີຍ. ຫຼັງຈາກນັ້ນກໍບໍ່ເຫັນກັນຫຼາຍປີ. ມ.6 ໃນຕອນທິບຮຽນລະເປັນປີສຸດທ້າຍເດ້ ໜ້າຈະປະມານເກືອບເທີມສອງແລ້ວແຫຼະ ແຕ່ວ່າລາວກໍອອກ ເພາະລາວອາຍຄົນ. ລາວນີ້ເປັນໂລກຊັກ ຫຼືວ່າເປັນໂລກປາໂມ. ປົກກະຕິໝໍບໍ່ໃຫ້ເອົາລູກ ແຕ່ວ່າລາວຫັ້ນເອົາຜົວ. ພໍເອົາຜົວແລ້ວ ຜົວພັດຢາກໄດ້ລູກ ຄັນບໍ່ເອົາລູກໃຫ້ລະຜົວຊິປະ. ລາວກໍບອກຜົວແລ້ວວ່າເອົາລູກບໍ່ໄດ້ ແຕ່ວ່າຜົວກໍຍັງຢາກໄດ້ລູກ ກໍເລີຍຈຳເປັນຕ້ອງເອົາລູກໃຫ້ຜົວ. ຫຼັງຈາກເອົາລູກເກີດລູກລະແມ່ນລາວກໍເປັນແບບນີ້ເລີຍ ແລ້ວກໍລູກກໍບໍ່ແຂງແຮງ ລູກກໍຄໍບໍ່ແຂງ ເປັນເດັກພິການທີ່ບໍ່ສາມາດປິ່ນປົວໄດ້. ຫຼັງຈາກນັ້ນເກີດລູກໄດ້ປະມານເດືອນດຽວ ຜົວກໍໜີປະໄປກຸງເທບ ແລ້ວກໍໄປເອົາເມຍໃໝ່ ແລ້ວກໍບໍ່ກັບມາຫຼຽວແລລາວອີກເລີຍ. ນີ້ແຫຼະເນາະພີ່ນ້ອງ ເພິ່ນວ່າຜູ້ເຫັນແກ່ໂຕກໍຈັ່ງແມ່ນເຫັນແກ່ໂຕ. ຕອນຄວາມຮັກບັງຕານີ້ ພໍ່ແມ່ຫ້າມກໍບໍ່ຟັງໄດ໋ ໝູ່ທິບກໍໄດ້ ພີ່ນ້ອງບໍ່ໃຫ້ເອົາກໍເອົາ. ພໍເກີດລູກແລ້ວກໍເປັນພິການເຄິ່ງຊີກ ເຂົາກໍໜີປະ. ສຸດທ້າຍກໍເຫຼືອແຕ່ນ້ອງໃພ້ກັບນ້ອງຊາຍທີ່ຢູ່ເບິ່ງລາວ ເພາະວ່າພໍ່ແມ່ລາວກໍບໍ່ມີແລ້ວ. ສ່ວນລູກລາວລະແມ່ນນ້ອງສາວຫຼ້າລາວ ລາວເອົາໄປຢູ່ໄຊຍະນຳເອື້ອຍອີກຄົນໜຶ່ງ. ທຳອິດຫຼືວ່າຕອນແລກກໍວ່າຊິເອົາໄປປົວ ແຕ່ວ່າໄປໃຫ້ໝໍຕວດເບິ່ງແລ້ວ ໝໍວ່າປິ່ນປົວບໍ່ໄດ້. ໄດ້ຍິນວ່າທາງເອື້ອຍຢູ່ໄຊຍະກໍຢາກໃຫ້ເອົາຫຼານກັບມາແລ້ວ ເພາະວ່າທາງນັ້ນກໍຢູ່ກັບຍ່າ. ທິບກໍບໍ່ຮູ້ວ່າຊິຊ່ວຍໝູ່ຈັ່ງໃດ ທິບກໍເລີຍຊ່ວຍເປັນຄ່າໃຊ້ຈ່າຍເລັກນ້ອຍ. ມື້ນີ້ໄດ້ມາຮ່ວມງານວາງສິລາລຶກຢູ່ວັດບ້ານຕັງວາຍນ້ຳ ກໍເລີຍໄດ້ມາຢ້ຽມໝູ່ ເພາະວ່າໝູ່ກໍຢູ່ບ້ານນີ້ຄືກັນ. ຖ້າບໍ່ຄ່ອຍເຫັນທິບລົງຄລິບທາງນີ້ ກໍໄປເບິ່ງທາງເພຈສາວແກ້ງແຫ່ງເມືອງຊົນເດີພີ່ນ້ອງ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ ເຈີກັນໃໝ່ໃນຄລິບໜ້າ. ສະບາຍດີ.